ຍິ້ມ ເສັດບາດນີ້ເນາະ ບໍ່ເຄີຍສຳພາດຈັກເທື່ອຊ້ຳ ແລ່ນກ້ອງບໍ່ແຮງແລ້ວ. ເອົາ ສະບາຍດີທັງສອງຄົນ ພີ່ນ້ອງເອີຍ. ຕໍ່ມາຈັບຄຸຍມື້ນີ້ກະເງິນລາງວັນເລັກລະນ້ອຍ ພີ່ນ້ອງເອີຍເນາະ. ພໍເປັນນ້ຳຈິດນ້ຳໃຈທາງຜູ້ຫຼັກຜູ້ໃຫຍ່ເພິ່ນ ເຖິງຊິນ້ອຍກະເປັນນ້ຳຈິດນ້ຳໃຈເພິ່ນ ກະເອົາໃຫ້ທາງເອື້ອຍເດີ ເອື້ອຍ 100,000. ນ້ອງວີ ແນວໃດ ເອົາເງິນນຳຜູ້ໃຫຍ່ເພິ່ນ ນຳມືເອົາໄດ໋. ເອົາ ຖືວ່ານ້ອງຫຼ້າກະເອົາເງິນໃນສ່ວນນີ້ໃຫ້ທາງພໍ່ໄວ້ຈ່າຍຄ່າໜີ້ເພິ່ນເດີ. ໂດຍ. ເອົາ ໃຫ້ 2 ລ້ານເລີຍ ພີ່ນ້ອງເອີຍ. ແນວໃດກະອັນນີ້ລະເນາະ ທາງພໍ່ຢາກເວົ້າແນວໃດກັບທາງຜູ້ຫຼັກຜູ້ໃຫຍ່ກະເຊີນເລີຍເນາະ. ມີແມ່ ມີນ້ຳໃຈ ມີນ້ຳໃຈຝາກປັດໄຈມາໃຫ້. ມາຕໍ່ກັນພີ່ນ້ອງເນາະ ຄລິບທີສອງບາດນີ້. ຈັ່ງໃດກັນພີ່ນ້ອງເນາະ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ມາພົບມາພໍ້ກັບທາງນ້ອງຫຼ້າອີກຄືເກົ່າພີ່ນ້ອງເອີຍເນາະ. ມາພົບມາພໍ້ກັນຮອບສາຍໆ ພີ່ນ້ອງເອີຍ. ທາງນ້ອງຫຼ້າກໍໄດ້ເນາະ ເວົ້າວານນີ້ພີ່ນ້ອງເອີຍເນາະ ເວົ້າເລື່ອງຕາຕົວເອງນີ້ແຫຼະ ເວົ້າຜິດພີ່ນ້ອງເອີຍເນາະ. ເຂົ້າເບິ່ງຄລິບ ເອົ້າ ວ່າຕົວເອງເວົ້າຜິດ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ກໍຄືນ້ອງຫຼ້າເວົ້າອີຫຍັງພີ່ນ້ອງເອີຍເນາະ ເລື່ອງຕານ້ອງຫຼ້າວ່າມືນບໍ່ໄດ້ ມືນບໍ່ໄດ້ພີ່ນ້ອງເອີຍ. ນ້ອງຫຼ້າເວົ້າຜິດມື້ວານນີ້ ຂໍໂທດຫຼາຍໆ ພີ່ນ້ອງເນາະ. ກໍວ່າຊິເວົ້າຕົວເອງວ່າ ອັນມື້ວານນີ້ ມື້ຊືນນີ້ພີ່ນ້ອງ ມືນຕາບໍ່ໄດ້ເນາະ ແຕ່ວ່າຕົວເອງບັດມືນຕາຢູ່ ແຕ່ບັດເວົ້າວ່າຕົວເອງມືນຕາບໍ່ໄດ້ ມັນເຈັບຕາພີ່ນ້ອງ ຂໍໂທດຂໍອະໄພມື້ວານນີ້. ສຳລັບມື້ນີ້ກໍເຊົາແລ້ວພີ່ນ້ອງເນາະ ເຊົາປົກກະຕິແລ້ວພີ່ນ້ອງເອີຍ. ສຳລັບໂຕນ້ອງຫຼ້າເອງກໍໄດ້ເນາະ. ເອົາ ຈັ່ງໃດພີ່ນ້ອງ ຊິມາອັບເດດເບິ່ງວຽກເບິ່ງງານຄືເກົ່າເນາະ ເຮືອນນ້ອງຫຼ້າພີ່ນ້ອງເອີຍ. ແລ້ວກໍຊິເອົາໄປຖາມໄປໄຖ່ເພິ່ນ ເພິ່ນກໍເນາະ ຄົນລະ 100,000 ກີບພີ່ນ້ອງເອີຍ. ແຕ່ວ່າກໍຖ້າຊິຢູ່ ແລະ ເອົາເງິນໃຫ້ຜູ້ນີ້ແຫຼະພີ່ນ້ອງເອີຍເນາະ. ຜູ້ຍ່າງຫຼິ້ນລົດໂຄນີ້ແຫຼະ ຫຼິ້ນແຕ່ກໍກິນຊາຍແຫຼະພີ່ນ້ອງເອີຍ ຊື້ຂະໜົມກິນເນາະ. ມາຕົວະ ເຮັດຫຍັງ? ສະບາຍດີໄວ້ ສະບາຍດີກ້ອງນີ້. ໂອ້ ນີ້ ມາໃສ? ຮະ? ບັນຍາກາດລົມເດ້ພີ່ນ້ອງ ມື້ນີ້ເນາະ ລົມແຮງອັນນີ້. ນີ້ໆ ເຈົ້າເຫັນບໍ່ນີ້ ໃຜນີ້ ໃຜ? ໂອ້ ຊ່ຳເສືອລະໂຕນີ້ ຫຼິ້ນໃນຂີ້ດິນ. ໄປ ດຽວນ້ອງຫຼ້າຊິເບິ່ງບັນຍາກາດກ້ອງຫຼັງເດ້ພີ່ນ້ອງ ບັດນີ້. ເອົາ ພີ່ນ້ອງເອີຍເນາະ ມາເປີດກ້ອງຫຼັງພີ່ນ້ອງເອີຍເນາະ. ຊິເອົາເງິນໃຫ້ທາງເອື້ອຍໄພເພິ່ນ ແລ້ວກະທາງນ້ອງວີເພິ່ນເນາະ. ແລ້ວກະຊິເອົາເງິນທີ່ວ່າເພິ່ນຝາກນີ້ແຫຼະພີ່ນ້ອງເອີຍ. ນ້ອງຫຼ້າບໍ່ໄດ້ກຳດອກເນາະ ຊິເອົາໃຫ້ທາງພໍ່ເພິ່ນເອົາໄວ້ພີ່ນ້ອງເອີຍ ຫຼືວ່າໃຫ້ທາງແມ່ເພິ່ນເກັບໄວ້ເນາະ. ແຕ່ບໍ່ວ່າໃດກໍຊິໃຫ້ທາງພໍ່ແຫຼະພີ່ນ້ອງເອົາໄວ້ ເພາະວ່າເພິ່ນເປັນຄົນກໍ່ວຽກເຄວຽກພີ່ນ້ອງເນາະ. ເອົາ ຈັ່ງໃດກໍໃຫ້ໃຜກໍດີຄືກັນນັ້ນແຫຼະພີ່ນ້ອງເອີຍ. ເອົາ ບັດນີ້ດຽວນ້ອງຫຼ້າຊິມາເບິ່ງກັນອີກເທື່ອພີ່ນ້ອງເອີຍ. ໂອ້ໂຕ ກະຊິຫົກເທື່ອແດ່ພີ່ນ້ອງເອີຍ ຍັງບໍ່ແລ້ວເນາະ ບໍ່ແລ້ວ ບັດນ້ອງຫຼ້າກໍ່ແລ້ວ ນ້ອງຫຼ້າຊິເອົານ້ຳເຂົ້າພີ່ນ້ອງເອີຍ ຕິດຈັກເຂົ້າເລີຍເນາະ. ດິນມັນຍັງແຈບຍຸບຄັກພີ່ນ້ອງເອີຍ ກຳລັງລົງມືທາສີຢູ່. ນ້ອງວີເດ້ ໃນບໍ່? ໂອ້ຍ ໂອ້ ທາງແມ່ກໍນັ່ງເບິ່ງເນາະ ອັນນີ້ ນັ່ງກໍວ່ານັ່ງຢູ່ແຈນີ້ ອັນນີ້ພີ່ນ້ອງເອີຍເນາະ. ໂອ້ໂຕ ຫາກັນລົບແລກບໍ່ນີ້? ແມ່ນ. ລົມແລກພີ່ນ້ອງເອີຍ ກະຊິອັນການແດ່ ລຳແລກລຳສອງພຸ້ນແຫຼະ ໂອເຄ ນັ້ນໂລດ ຍັງບໍ່ຫຼາຍປານໃດເນາະ ໂຕນີ້ກໍໄດ້ ພໍຢູ່ດອກ ສີລອງພື້ນ ພໍ ພໍ ຈັກຍັງຫ້ອງໃນ ຫ້ອງໃນກໍຍັງຢູ່ພີ່ນ້ອງເອີຍ ນຳນ້ອງວີຫຼາຍຢູ່ເດ້ ຍັງເຄິ່ງ ເຄິ່ງຖັງບໍ່ພໍຢູ່ດອກ ພໍດີພໍພີ່ນ້ອງເອີຍເນາະ ສີລອງພື້ນກໍໄດ້ ເປະອີ່ຫຼີເນາະ ຜູ້ຄິດຄຳນວນມານີ້ກະ ໄປພີ່ນ້ອງ ເພິ່ນອັດປະຕູ ທາງນີ້ ດຽວເອື້ອຍມານັ້ນຍ່າງເຂົ້າມາໃນເດີ ຊິມີແນວໃຫ້ຢູ່ ເບິ່ງ ໄຂໄດ້ບໍ່ປະຕູໂຕນີ້ ນ້ອງວີຢູ່ໃນນີ້ບໍ່? ໃສເດ້ນ້ອງວີເພິ່ນເນາະ ເຫັນງຽບສະຫງັດແທ້ພີ່ນ້ອງເອີຍ ທາສີລະຄືວ່າງາມເນາະໄດ໋ພີ່ນ້ອງເນາະ ເຮືອນນ້ອງຫຼ້າກໍໄດ້ເນາະ ຕະກີ້ລະວ່າເຮັດມືດລະຄືຢູ່ ພໍທາສີກໍວ່າຮຸ່ງຫ້າວຂຶ້ນໂລດ ອັນນີ້ເນາະ ເພິ່ນວ່າເນາະ ການເຮັດເຮືອນເຮັດຊານນີ້ ຢູ່ກັບການຕົບແຕ່ງພີ່ນ້ອງເອີຍ ງາມເນາະ ຄັນເຮົາແຕ່ງຫຼາຍກໍງາມຫຼາຍພີ່ນ້ອງເອີຍ ແຕ່ງໜ້ອຍກໍງາມໜ້ອຍເນາະ ຢູ່ກັບການຕົບແຕ່ງອີ່ຫຍັງກໍໄດ້ ເພິ່ນວ່າເນາະ ກໍແມ່ນຄວາມເພິ່ນຢູ່ພີ່ນ້ອງເອີຍ ໃສນ້ອງວີເພິ່ນພຸ້ນ ເຕີ ມາ ກຳລັງໄລ່ເກັບລາຍລະອຽດພີ່ນ້ອງເອີຍເນາະ ລຳແລກກໍຊິແບບນີ້ແຫຼະພີ່ນ້ອງເອີຍ ກັນກ້ານດຳໆໄປນຳ ເພາະວ່າລືມແລກເນາະ ລືມສອງ ລືມສາມພຸ້ນແຫຼະ ລືມສອງພໍດີງາມພີ່ນ້ອງ ລອງພື້ນເນາະ ຄຳວ່າສີແທ້ນັ້ນລືມສາມພໍດີເລີຍ ຍັງເປັນລອງພື້ນຢູ່ພີ່ນ້ອງ ມື້ນີ້ ລອເບິ່ງມື້ອື່ນພີ່ນ້ອງເນາະ ເປັນສີແທ້ໄດ໋ມື້ອື່ນ ລົງສີແທ້ ລໍລຸ້ນລໍເບິ່ງພີ່ນ້ອງເອີຍ ໜ້າຕາຊິອອກມາເປັນແນວໃດເນາະ ສີຫຍັງ ສີຫຍັງ ສີໃນບໍ? ເປັນປະມານສີຄຣີມນັ້ນແຫຼະ ບໍ່ຄຣີມ ສີໄຂ່ ບໍ່ໄຂ່ກໍສີຄຣີມພີ່ນ້ອງເອີຍເນາະ ຖ້າເບິ່ງ ນ້ອງຫຼ້າກໍຍັງບໍ່ຮູ້ຄືກັນ ຫຍັງວ່າ ມັນຢູ່ແຕ່ຕິດແຕ່ນັ້ນ ໃນກ່ອງ ຈັກມັນຊິອອກມາແນວໃດ ລອງທາອອກມາເບິ່ງຕິດຝາພຸ້ນແຫຼະ ຈັ່ງຮູ້ວ່າມັນຊິງາມບໍ່ງາມ. ສຳລັບສີພາຍນອກກໍລຸ້ນອີກພີ່ນ້ອງເອີຍ ຊື້ມາແລ້ວແຕ່ກໍບໍ່ຮູ້ຄືກັນ ວ່າມັນຊິໜ້າຕາມັນຊິອອກເປັນແນວໃດ ພາຍນອກພາຍໃນ ຫວັງວ່າຊິອອກມາເປັນສີເດັ່ນງາມເນາະ ພີ່ນ້ອງ ເອົາ ສີແນວໃດກໍເອົາພີ່ນ້ອງເອີຍ ຂໍແຄ່ອອກມາ ນ້ອງວີທາເບິດບໍ່ກິ້ງໂຕນີ້ລະ ນັ່ງກ່ອນເນາະ ນັ່ງຄຸຍວຽກກ່ອນໜ້ອຍໜຶ່ງ ມີແນວຊິເອົາໃຫ້ ພໍໄດ້ຊື້ຂະໜອກຂະໜົມນັ້ນແຫຼະ ທີແລກນ້ອງຫຼ້າວ່າຊິເຮັດຄລິບດຽວແລ້ວເບິດ ບັດມັນບໍ່ໄປບໍ່ມາລະ ມັນຍາວພີ່ນ້ອງເອີຍ ຄລິບມັນຍາວໂພດ ເລີຍເຮັດໄປ ເອົາ ເປັນສອງຄລິບຊະເນາະ ແລ້ວກໍຊິໃຫ້ນ້ອງວີ ແລ້ວກໍເອື້ອຍໄພເພິ່ນ ແລ້ວກໍຊິໃຫ້ທາງພໍ່ເພິ່ນອີກພີ່ນ້ອງເງິນ ສ່ວນນີ້ພໍ່ເພິ່ນເກັບໄວ້ຈ່າຍເງິນຄ່າດູດດິນນັ້ນແຫຼະນ້ອງວີເອີຍເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນຝາກມາໃຫ້ຈ່າຍຄ່າທີ່ດິນທີ່ເພິ່ນດຸດນັ້ນເດ້ 2 ລ້ານ ແມ່ນ 2 ລ້ານ 3 ພັນ ປະມານ 2 ລ້ານແລ້ວເນາະ 3 ພັນພີ່ນ້ອງ ເພິ່ນວ່າແລ້ວ ທາງພໍ່ວ່າ 2 ລ້ານວ່າ ເອົາ ພີ່ນ້ອງເອີຍ. ມານັ່ງກ່ອນ ໃສ່ເອື້ອຍເຈົ້າເອີ້ນເຂົ້າມາໄໝ ດຽວຈະໄປຖ່າຍງານຕໍ່ ນັ່ງກ່ອນໜ້ອຍໜຶ່ງເນາະ ນັ່ງເອົາເງິນກໍຊິບໍ່ນັ່ງບໍ່ເຮີ້ຍ ວ່າບໍ່ເນາະ ເງິນຊື້ຂະໜົມນີ້ ເງິນຊື້ຂະໜົມບຸນມານີ້ ເຂົ້າມານັ່ງກ່ອນ ບ່ອນມັນບໍ່ມີລົມພີ້ເອື້ອຍ ບ່ອນມັນບໍ່ມີລົມບໍ່ມີຫຍັງນີ້ລະ. ນັ່ງຄຸຍກັນເລັກນ້ອຍ ແລ້ວກະເອົາເງິນເອົາຄຳໃຫ້ ແລ້ວກະນີ້ດອກເນາະ. ຊິເອົາຫວ່າງໃດ ໄດ້ກໍໄດ້ ແຖວນີ້ກໍໄດ້ນີ້ ເອົາສາດດຶງມານັ່ງນີ້ກໍໄດ້. ເຮືອນກໍແບບນີ້ແຫຼະພີ່ນ້ອງ ຫົກເຮືອ ມັນຍັງບໍ່ແລ້ວບໍ່ທົ່ວເນາະ. ພໍທາສີໂລດງາມແລ້ວເນາະ ຮຸ່ງຂຶ້ນມາໂລດ. ນ້ອງຫຼ້າກໍທາຊ່ອຍເພິ່ນຢູ່ດອກພີ່ນ້ອງເອີຍ. ເວລາວ່າງໆກໍທາຊ່ອຍກັນ ເລັກນ້ອຍກໍທາ. ຍິ້ມ ເສັດບາດນີ້ເນາະ ບໍ່ເຄີຍສຳພາດຈັກເທື່ອຊ້ຳ ແລ່ນກ້ອງບໍ່ແຮງແລ້ວ. ເອົາ ສະບາຍດີທັງສອງຄົນ ພີ່ນ້ອງເອີຍ. ຕໍ່ມາຈັບຄຸຍມື້ນີ້ກະເງິນລາງວັນເລັກນ້ອຍ ພີ່ນ້ອງເອີຍເນາະ. ພໍເປັນນ້ຳຈິດນ້ຳໃຈທາງຜູ້ຫຼັກຜູ້ໃຫຍ່ເພິ່ນ ເຖິງຊິນ້ອຍກະເປັນນ້ຳຈິດນ້ຳໃຈເພິ່ນ ກະເອົາໃຫ້ທາງເອື້ອຍເດີ ເອື້ອຍ 100,000. ນ້ອງວີ ແນວໃດ ເອົາເງິນນຳທາງຜູ້ໃຫຍ່ເພິ່ນ ນົບມືເອົາໄດເນາະ ມັນຈັ່ງຄື ໃຫ້ທາງເອື້ອຍກັບນ້ອງວີບັດນີ້ເນາະ ຝາກຂອບອົກຂອບໃຈເພິ່ນ ເປັນຢູ່ບໍ່? ເອົາເນາະ ເພິ່ນໃຫ້ນ້ຳຈິດນ້ຳໃຈ ກໍຝາກຂອບອົກຂອບໃຈເພິ່ນເນາະ ເລັກໆນ້ອຍໆ ກໍມີແຕ່ວ່າ ເອີຍແມ່ ຂອບໃຈເດີແມ່ ວ່າຊີ້ ກໍໃຫ້ແມ່ຢູ່ດີມີແຮງເນາະ ບໍ່ໃຫ້ເຈັບບໍ່ໃຫ້ປ່ວຍ ຫາຍພະຍາດໂລຄາ ອັນນັ້ນອັນນີ້ ກໍເວົ້າໄປ ເປັນບໍ່? ບໍ່ເປັນ. ທາງນີ້ຈະເອົາໃຫ້ເອື້ອຍຈະເວົ້າກໍໄດ້ ໃຫ້ນ້ອງວີນົບມື ໃຫ້ຝາກທາງເອື້ອຍ ທາງເອື້ອຍພໍຊິໄດ້ຢູ່ດອກ ອວຍໄຊອວຍພອນໃຫ້ເພິ່ນແດ່. ຂອບໃຈເດີທີ່ຝາກເງິນມາໃຫ້ລູກໃຊ້ ຂໍໃຫ້ແມ່ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີ. ສາທຸເນາະ. ນ້ອງວີເດ້ ເປັນບໍ່? ບໍ່ເຄີຍເຂົ້າກ້ອງຢູ່ພີ່ນ້ອງເອີຍເນາະ ແລ້ວແຫຼະ. ເອີຍ ເອົາ ຈັ່ງໃດກະເປັນເງິນທາງນ້ຳຈິດນ້ຳໃຈທາງຜູ້ຫຼັກຜູ້ໃຫຍ່ເພິ່ນ ພຸ້ນແຫຼະ ທາງແມ່ອ້ອຍເດີ ທາງແມ່ອ້ອຍເພິ່ນຢູ່ທາງຕ່າງປະເທດພີ່ນ້ອງເອີຍ. ບໍ່ແມ່ນວ່າເພິ່ນຝາກມາໃຫ້ແຕ່ 200,000 ນີ້ດອກ ເພິ່ນຝາກມາໃຫ້ທາງນ້ອງຫຼ້າ ອັນດຸດດິນນັ້ນເດ້ ໜ້າບ້ານ 2 ລ້ານເພິ່ນໃຫ້ເນາະ ຈ່າຍຄ່າໜີ້ປົດໜີ້ໃຫ້ເພິ່ນວ່າ ພີ່ນ້ອງເອີຍ. ແລ້ວກໍໃຫ້ທາງເອື້ອຍເພິ່ນຊື້ຂະໜົມໃຫ້ ຊື້ຂະໜົມກິນ ລອບນີ້ໄດ້ສ່ຳນີ້ກ່ອນເພິ່ນວ່າ ຖ້າເບິ່ງເນາະ ຕໍ່ໄປກໍເຮັດຕໍ່ໆໄປນັ້ນແຫຼະ. ເພາະວ່ານ້ອງຫຼ້າກໍບໍ່ໄດ້ຈ້າງພີ່ນ້ອງເອີຍ ວ່ານ້ອງຫຼ້າມີເງິນມີຄຳກໍນ້ອງຫຼ້າເອົາໃຫ້ເພິ່ນພີ່ນ້ອງເອີຍເນາະ. ວ່ານ້ອງຫຼ້າມີພຸ້ນແຫຼະ ເອົາໃຫ້ເທົ່າໃດເທົ່າໃດກໍເງິນເດືອນອອກວ່າຊັ້ນຊະ. ເອົາ ຂໍຕົວໄປເຮັດວຽກເຮັດງານຄືເກົ່າ ພີ່ນ້ອງເອີຍ. ນ້ອງຫຼ້າກໍໄດ້ບໍ່ໄດ້ເວົ້ານຳເພິ່ນຍືດຍາວດອກເນາະ ໃຫ້ແຕ່ເພິ່ນໄປເຮັດວຽກ ມີແຕ່ຄົນຢ້ານກ້ອງຊັ້ນຊ້ຳເນາະ. ເຂົ້າໄປໂລດສາດນະ ແຕ່ເພິ່ນກໍທາສີເປັນຢູ່ໄດ໋ພີ່ນ້ອງເນາະ ນ້ອງວີກໍໄດ້ ກັບແມ່ມັນມາເພິ່ນ ທາງເອື້ອຍເພິ່ນເກັ່ງ ເປັນຢູ່ໄດ໋ລະ ເພິ່ນທາກໍໄດ້ເນາະ. ນ້ອງວີກໍບໍ່ໄດ້ເຄີຍດອກທາສີກໍໄດ້ ແຕ່ກໍພໍໄປໄດ້. ໄປ ດຽວນ້ອງຫຼ້າຊິໄປເອົາເງິນນີ້ໄປໃຫ້ທາງພໍ່ຕໍ່ໄດ໋ພີ່ນ້ອງ ບາດນີ້ເນາະ. ເອົາເງິນໄປເຊີໄພອີ່ພໍ່ກ່ອນ. ເອີຍ ໃສເດ້ພີ່ນ້ອງເນາະ ຄືວ່າເຫັນຕາງບໍ່ແກ້ວຢູ່ ເຮືອນນ້ອງຖ້ວຍທອງພຸ້ນ. ໂອ້ຍເນາະ ຢູ່ບໍ່ແຫຼະເນາະ. ແມ່ນເພິ່ນໄປວຽກແລ້ວບໍ່ຈັກ ຈະວ່າຕິດບໍ່ແກ້ວໄປວຽກ. ເອົ້າ ພີ່ນ້ອງ ບໍ່ທັນໝົດແລ້ວຊັ້ນເນາະ. ໂອ້ໂຕ ໃສທາງພໍ່ ທາງພໍ່ ໂອ້ ໄລ່ຍາມເບິ່ງໄປທາງພຸ້ນແຫຼະ ວົນວຽນ ວົນວຽນ ວ່າແລ້ວກໍໄລ່ຍາມເບິ່ງເນາະ. ເວົ້າ ເຈົ້າກໍແມ່ນສິ່ງທີ່ແນມບໍ່ເຫັນ ນ້ອງຈ້ອຍ. ໂອ້ຍ ນ້ອງຖ້ວຍທອງເພິ່ນ. ເອົາ ສະບາຍດີນ້ອງຖ້ວຍທອງອີກເທື່ອພີ່ນ້ອງເອີຍ. ສະບາຍດີ. ບ່າວຄໍໄຂ່ເພິ່ນພີ່ນ້ອງເອີຍເນາະ ຈັກເປັນແນວໃດ. ກໍພີ່ນ້ອງ ເຕັມຕົວນີ້ກໍຈຸດເທຄານ ມາມອງຖ້ວຍກັນ. ຕັ້ງຈັກລູກຖ້ວຍທອງບໍ່ແກ້ວ? ສີ່ບໍ່? ສີ່ກ້ອນ. ຖ້າບໍ່ຕັ້ງໃຫ້ລະ ບໍ່ສົງເພິ່ນຊິໄລ່ກໍ່ເຕັມພີ່ນ້ອງເອີຍ. ໃສ່ທາງພໍ່ ເອົ້າ ທາງພໍ່ໄປທາງໃດເດ້ພີ່ນ້ອງ ບາດນີ້ເນາະ. ຮະ ໃຜສັ່ງເຄື່ອງມາບາດ? ວ່ານ້ອງໝາຍບໍ່? ອໍ. ສັ່ງເຄື່ອງນ້ອງໝາຍບໍ່ພີ່ນ້ອງເນາະ. ຊິແມ່ນລະ ຜູ້ ທາງພໍ່ກໍຕາມໂຕຍາກເດ້ພີ່ນ້ອງເນາະ ແກ່ພຸ້ນນະ. ເອົາ ຈັ່ງໃດກໍດີໃຈນຳນ້ອງເພິ່ນພີ່ນ້ອງ ນ້ອງໝາຍເພິ່ນກໍໄດ້ ໄດ້ຮັບຂ່າວດີເຂົ້າມາມື້ນີ້ ຄືວ່າຊິເທຕາລາງບໍ່ພີ່ນ້ອງ. ກໍເຫັນອົກເຫັນໃຈນ້ອງເພິ່ນແລ້ວພີ່ນ້ອງເນາະ. ເທເຮັດເຮືອນແລ້ວ ບັດຢູ່ແຕ່ທາງເທິງ ບ່ອນດັງຟືນດັງໄຟບໍ່ມີ ຝົນຕົກມັນເປື້ອນເດ້ພີ່ນ້ອງ. ດີແລ້ວເພິ່ນຊິເທພື້ນເທຫຍັງໃຫ້ເນາະ. ແລະທີ່ສຳຄັນທີ່ວ່າຢາກໃຫ້ນ້ອງເພິ່ນໄດ້ແຫຼະພີ່ນ້ອງເອີຍ ກໍຄືໄດນັ້ນແຫຼະພີ່ນ້ອງເນາະ. ຕາລຸໂຕນນ້ອງເພິ່ນຢູ່ເນາະ ໄດນ້ຳນັ້ນແຫຼະພີ່ນ້ອງ ມັນສຳຄັນ. ເຫັນນ້ອງໝາຍເພິ່ນສູບນ້ຳຢູ່ຊຸມື້ພີ່ນ້ອງເອີຍ. ສູບກອກຫາ ສູບນ້ຳຢູ່ຊຸມື້ ສູບກອກເອົາພີ່ນ້ອງ ນວນໆຢູ່. ຍາຍບຸນມາ ອໍ ລົດໂຕຄືໃຫຍ່ແທ້. ໂອ້ ໜ້າໂຕຄືມຸມແທ້. ພໍ່ ພໍ່ ໃສ່ພໍ່ ເອົາໄວ້ພີ້ກ່ອນ. ໂຕຈະແລ່ນໄປໃສ່ລົດເດີ. ລີ້ ລີ້ ລີ້. ອໍ ໂຕ ເພິ່ນສັ່ງແຫ່ມາຫຍັງນະ? ເທພື້ນໃຫ້ນ້ອງໝາຍບໍ່? ໂອ້ ສະບາຍດີທາງພໍ່ເນາະ. ສະບາຍດີ. ດີໃຈນຳເພິ່ນພີ່ນ້ອງເອີຍເນາະ. ດີລະ ເພິ່ນຊິໄດ້ເທພື້ນກໍໄດ້. ເພິ່ນຊິໃຫ້ໃຜເທ ເຮົາຄືເກົ່າບໍ່? ຊິເຮົາແຫຼະເນາະ ຊິໄຫວຈ້ະ. ເຫັນບໍ່ບຸນມາ ໂອ້ໂກ ເຫັນລະ. ມື້ນີ້ນ້ອງຫຼ້າໄດ້ຮັບຂ່າວດີພໍ່ເອີຍເນາະ ໄດ້ຮັບຂ່າວດີ ທາງຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາໃຫ້ນີ້ແຫຼະ ປົດໜີ້ໂຕນີ້ແຫຼະ ຈ່າຍຄ່າດຸດດິນພີ່ນ້ອງເອີຍ. ນ້ອງຫຼ້າກໍຊິເອົາເງິນໃຫ້ທາງພໍ່ເກັບໄວ້ພີ່ນ້ອງເນາະ. ດຽວຫາບ່ອນນັ່ງກ່ອນພໍ່ ນິດໜຶ່ງເນາະ ຢືນຄຸຍ. ຮະ? ໄປຫຼິ້ນນຳນ້ອງ. ຊິໄປຫຼິ້ນນຳນ້ອງບໍ່? ບໍ່ໄປໄດ້ ລົດຫຼາຍເດ້. ມານັ້ນຍັງໄປ ລົດເພິ່ນເມືອກ່ອນ. ລົດເມືອກ່ອນ. ຢູ່ນີ້ກໍໄດ້. ຢູ່ນີ້ແຫຼະ ພາບແຈ້ງດີ. ນັ່ງຢູ່ເທິງຫັ້ນແຫຼະ ໄປນັ່ງຢູ່ລຸ່ມ. ໂອ້ໂຫ ນັ່ງອີກ ຝຸ່ນປິວເຂົ້າຕາອີກແລ້ວ. ຮະ? ອ້າວ ອັນນີ້ກໍໄດ້ ມານັ່ງໂອ້ຄຸຍທາງພໍ່ກ່ອນເນາະ. ຄ່າດຸດດິນເພິ່ນເທົ່າໃດກໍມື້ນະ? 3,000 ບາດ. 3,000 ບາດ. ຕີເປັນເງິນກີບເຮົາເທົ່າໃດພໍ່? ລາວ 1,900,000. ອໍ 46,000. 1,900,000 46,000 ກີບ. 46,000. ໂດຍ. ສະແດງວ່ານ້ອງຫຼ້າໄລ່ເກີນບໍ່? ນ້ອງຫຼ້າວ່າ 2 ລ້ານ ພີ່ນ້ອງເອີຍເນາະ. ເກີນກະເກີນເຫຼືອເທົ່າໃດ? 60,000 ກີບ. 60,000 ກີບ. ບໍ່ຮອດຊ້ຳ 50 ປາຍພັນ. 50 ປາຍພັນ ປະມານຮ້ອຍໜຶ່ງເນາະ ຮ້ອຍໜຶ່ງພີ່ນ້ອງ. ປາຍພັນ. ແຕ່ວ່າເງິນມັນກະຫຼຸດຜ່ອນແດ່ຊ່ວງນີ້ແມ່ນບໍ່? ພີ່ນ້ອງເອີຍເນາະ. ເອົາ ຖືວ່ານ້ອງຫຼ້າກະເອົາເງິນໃນສ່ວນນີ້ໃຫ້ທາງພໍ່ໄວ້ຈ່າຍຄ່າໜີ້ເພິ່ນເດີ. ໂດຍ. ເອົາ ໃຫ້ 2 ລ້ານເລີຍພີ່ນ້ອງເອີຍ. ແນວໃດກະອັນນີ້ລະເນາະ. ແມ່ນຫຍັງບຸນມາ? ໂອ້ ໂຕນີ້ ບໍ່ຫຼາຍ. ເອົາໄວ້ຈ່າຍໃຫ້ເພິ່ນ. ຖ້າເພິ່ນມາເມື່ອໃດລະ ຢ່າລືມບອກນ້ອງຫຼ້ານຳ ນ້ອງຫຼ້າຢາກຖ່າຍຄລິບໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ. ໂທໃຫ້ເພິ່ນມາເອົາຢູ່ພີ້ແຫຼະເນາະ ຫຼືວ່າເພິ່ນໄປຈ່າຍຢູ່ເຮືອນເພິ່ນບໍ ຫຼືວ່າເພິ່ນມາເອົາ? ໂທເພິ່ນມາເອົາກໍໄດ້. ອໍ ໂທເພິ່ນມາ ເພິ່ນກໍຊິມາຢູ່ລະຫວາ? ມາຢູ່ ມາຢູ່. ໄປບຸນມາໄປ ຢ່າສໍ້ໄປ ໄປພຸ້ນໄປ ພຸ້ນໄປ ໄປຫຼິ້ນຢູ່ພຸ້ນໄປ. ເອົາ ເຮັດວຽກກ່ອນໄປ ຫາເຮັດວຽກກ່ອນ ຫາເຮັດວຽກຢູ່ໄປ. No. ເອົາ ພີ່ນ້ອງເອີຍ ໂທລະສັບສາຍເຂົ້າ ເອົາແປັບໜຶ່ງ. ພີ່ນ້ອງເອີຍ ມາຕໍ່ ໄປສົ່ງບຸນມາເມື່ອກີ້ນີ້. ໃຜໂທມາບໍ? ອໍ ລຸງເພິ່ນ ພີ່ນ້ອງເອີຍເນາະ. ເອົາ ບາດນີ້ພີ່ນ້ອງເອີຍ ທາງນ້ອງໝາຍກໍໄດ້ຮັບຂ່າວດີເນາະມື້ນີ້ ຊິໄດ້ເທຕາລາງເຮືອນແລ້ວພີ່ນ້ອງເອີຍ. ຈັ່ງໃດກໍດີອົກດີໃຈນຳເພິ່ນເນາະ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນເພີ່ມເຕີມຊ່ວຍເຫຼືອເຂົ້າມາກໍໄດ້ພີ່ນ້ອງເອີຍ. ເອົາ ບາດນີ້ພີ່ນ້ອງເນາະ ທາງພໍ່ຢາກມີຫຍັງ ເວົ້າຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ຄືຜູ້ໃຫຍ່ເພິ່ນເບິ່ງຢູ່ຕອນນີ້ກໍໄດ້ ກໍເປັນທາງຜູ້ຫຼັກຜູ້ໃຫຍ່ທາງແມ່ອ້ອຍເພິ່ນໄດ້ພໍ່ເອີຍ ແມ່ອ້ອຍທີ່ວ່າໄດ້ຊື້ເສົາເຮືອນໃຫ້ນ້ອງຫຼ້າ ແລ້ວກໍຊື້ຊີ້ນໝູໃນມື້ນັ້ນແຫຼະ ທາງເພິ່ນໃຫ້ທາງບ່າວຈິດມາ ແລ້ວກໍເພິ່ນຝາກໃຫ້ທາງນ້ອງຫຼ້າໂດຍຕົງເລີຍພີ່ນ້ອງເອີຍ ມື້ນີ້ເນາະ ຝາກເງິນໃຫ້ຊື້ທີ່ ໃຫ້ດຸດດິນນີ້ແຫຼະ ເພິ່ນຝາກມາອັນ 2 ລ້ານປາຍ ໄວ້ທາງນ້ອງຫຼ້າໃຫ້ນ້ອງວີນຳ ນ້ອງວີ 100,000 ແລ້ວກໍເອື້ອຍໄພເພິ່ນ 100,000 ໄວ້ເພິ່ນຊື້ຂະໜົມຂະໜົມເພິ່ນວ່າ ແລ້ວກໍເຫຼືອນຳນ້ອງຫຼ້າກໍປະມານ 200,000 300,000 ພີ່ນ້ອງເອີຍ ເອົາໄວ້ຊື້ແນວຢູ່ແນວກິນເພິ່ນວ່າ ພີ່ນ້ອງເອີຍ ໂຕນີ້ກໍນ້ອງຫຼ້າກຳເອງ ໂຕນີ້ໃຫ້ທາງພໍ່ ໂຕນີ້ໃຫ້ທາງພໍ່ຫຼາຍ ເອົາໃຫ້ທາງພໍ່ ຢາກເວົ້າແນວໃດກັບທາງຜູ້ຫຼັກຜູ້ໃຫຍ່ກໍເຊີນເລີຍເນາະ. ມີແມ່ມີນ້ຳໃຈ ມີນ້ຳໃຈຝາກປັດໄຈມາໃຫ້ຈຳນວນນີ້ໃຫ້ ລູກກໍດີມົກດີໃຈຫຼາຍທີ່ວ່າຊ່ວຍໃຊ້ປົດໜີ້ປົດສິນໃຫ້ ກໍບໍ່ມີຫຍັງ ມີແຕ່ຢາກຂອບຄຸນ ຂອບຄຸນທັງແມ່ອ້ອຍ ເປັ່ງສຽງດັງໆແດ່ໜ້ອຍໜຶ່ງ ບໍ່ໄດ້ຍິນ ຢາກຂອບຄຸນ ຂອບຄຸນທັງແມ່ອ້ອຍ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ ເວົ້າເລື່ອງເງິນຄຳແກ້ວ ຂໍໃຫ້ໄຫຼມາຄືນ້ຳແກ່ງ ຢ່າໄດ້ບົກຂັດຂ້ອງຄືນ້ຳໃນທະເລ ບຸນຈະທານຊ່ວຍແລ້ວ ເງິນບາດຂໍໃຫ້ໄຫຼມາ ເງິນໂດລາຂໍໃຫ້ໄຫຼເຂົ້າໃນກະເປົາຈະລົ້ນຮັ່ງ ໄປຝາກຄັງປີລະແສນຂຶ້ນລ້ານ ທານແລ້ວໃຫ້ແມ່ຮັ່ງມີເດີ ສາທຸ ສາທຸ ພີ່ນ້ອງເອີຍເນາະ. ເອົາ ບັດນີ້ກໍໃຫ້ທາງພໍ່ເກັບໃສ່ກະເປົາໄວ້ໂລດເນາະ ໄວ້ດີເດ້ ມັນເຫ່ຍເນາະ ເປັນໂທດເພິ່ນເລີຍເນາະ ເພິ່ນໂທເພິ່ນມາເອົາເງິນ ບໍ່ມີເງິນໃຫ້ເພິ່ນ ເສຍພີ່ນ້ອງເອີຍ ເອົາໄວ້ດີໆ ຄັນບໍ່ໄດ້ກໍຜູ້ໃຫ້ທາງແມ່ເພິ່ນເອົາໄວ້ ເຈົ້າເຮັດວຽກກໍໄດ້ ກະເປົາມ້ຽນ ໃຫ້ທາງແມ່ໃສ່ກະເປົາມ້ຽນນັ້ນແຫຼະພີ່ນ້ອງເອີຍ ຄັງເກັບກໍຢູ່ພຸ້ນແຫຼະເນາະ ຄັງເກັບພີ່ນ້ອງ ເອົາໄວ້ນ້ອງຫຼ້າກໍໄດ້ ໄປພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ເນາະ ທາງພໍ່ໄປເບິ່ງວຽກເບິ່ງງານພຸ້ນແຫຼະ ເຮືອນນ້ອງໝາຍພຸ້ນແຫຼະ ທີ່ເພິ່ນນຳມາເຄື່ອງມາຂອງແລ້ວກໍໄດ້ ມື້ໃດຊິໄດ້ເລີ່ມເທກໍໄດ້ ມື້ອື່ນເນາະ ເອົາ ພີ່ນ້ອງເອີຍ ໂອເຄ ສາວນ້ອງຫຼ້າກໍຊິຂໍໂຕໄປພີ່ນ້ອງ ບັດນີ້ເນາະ ຊິຂໍໂຕໄປກ່ອນພີ່ນ້ອງເອີຍ ໃຫ້ເງິນທາງພໍ່ເກັບໄວ້ ນ້ອງຫຼ້າກໍບໍ່ກຳດ້ວຍຕົວເອງດອກພີ່ນ້ອງເນາະ ດຽວເງິນມັນຊິເສຍມາ ນ້ອງຫຼ້າບໍ່ມີເງິນໃຫ້ເພິ່ນເດ້ພີ່ນ້ອງເອີຍ ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍຂໍຂອບອົກຂອບໃຈທາງແມ່ອີກເທື່ອພີ່ນ້ອງເນາະ ທີ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດມາພີ່ນ້ອງເອີຍ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງແມ່ເອີຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ປາດຖະໜາສິ່ງໃດຂໍໃຫ້ແມ່ໄດ້ສົມຄວາມມຸ່ງມາດປາດຖະໜາພີ່ນ້ອງເອີຍ ສຳລັບຄລິບນີ້ກໍນ້ອງຫຼ້າຈະຂໍກ່າວຄຳວ່າສະບາຍດີພີ່ນ້ອງເນາະ ບາຍບາຍ ສາທຸແມ່ເອີຍເນາະ ເອົາ ບາຍບາຍ.